ນີ້ເນາະທຸກຄົນ ບັນຍາກາດຍາມແລງບ້ານເຮົາ ແພນເບິ່ງເລີຍ. ນີ້ຄືບ້ານອຸ່ນນ້ອຍ ເມືອງເລົ່າງາມ ແຂວງສາລະວັນເນາະ. ເຮົາຊິພາມາເບິ່ງບັນຍາກາດ. ນີ້ກໍຈະເປັນສວນມັນເຮົາ ແຕ່ເຮົາບໍ່ໄດ້ປູກນຳພໍ່ເນາະ. ສຸກໃດຊິເທົ່າສຸກທີ່ບ້ານເຮົາເນາະທຸກຄົນ. ນີ້ມີຜັກສະໄລ ບ້ານອື່ນເອີ້ນແນວໃດກໍບໍ່ຮູ້ເນາະ, ບ້ານເຮົາເອີ້ນຜັກໄຊ ຫຼືວ່າຜັກສະໄລເນາະ. ນີ້ກໍຈະເປັນກົກມະເຂືອ ປູກແຖວແຄມເຮືອນ. ນີ້ກໍຈະເປັນເຮືອນເຮົາ ນີ້ເປັນເຮືອນເຮົາ. ມາເບິ່ງກັນເລີຍ. ນີ້ກະແມ່ເຮັດໄປເລີຍແມ່ ຕຳແຈ່ວ ເຮັດກິນກັບເລີຍມື້ນີ້ ຕົ້ມໜໍ່ໄມ້ ຊິຕົ້ມໜໍ່ໄມ້. ນີ້ເນາະທຸກຄົນ ກິນຕົ້ມໜໍ່ໄມ້ກັບແຈ່ວມື້ແລງ ຖ້າເບິ່ງໂລດ. ນີ້ ໂອ້ ໜໍ່ໄມ້ງາມ ນີ້ ໜໍ່ໄມ້ງາມໆ ທຸກຄົນເອີຍ ໜໍ່ໄມ້ທຳມະຊາດບ້ານເຮົາ. ໂຄດແຊບ. ພາເບິ່ງບັນຍາກາດ. ໂອ້ ແຊບເລີຍພີ່ນ້ອງ. ທຸກຄົນກໍອາດຊິສົງໄສເນາະ ເປັນຫຍັງສົບຂ້ອຍຄືແດງ. ນີ້ຂ້ອຍໃຊ້ຕົວນີ້ ລິບແບນດີເອນີ້ເນາະທຸກຄົນ ໃຊ້ແລ້ວຕິດທົນຍາວນານເນາະທຸກຄົນ. ສີງາມທຸກເສດສີເນາະທຸກຄົນ ບໍ່ວ່າຈະເປັນເບີ 01 02 03 ແລະກະມັສຄາຣາປັດຄິ້ວແບນດີເອເນາະທຸກຄົນ. ປັດແລ້ວຄິ້ວງາມ ປັດແລ້ວຄິ້ວຈຶ້ງເນາະທຸກຄົນ ຢ່າລືມຊື້ໄປໃຊ້ເດີ. ມາ ຊິພາມາຣີວິວເບິ່ງບາດ.